ນີ້ກໍຖືວ່າພ້ອມບໍ່ໃນການທີ່ວ່າຊິອອກມາເປີດໃຈໃໝ່ນີ້? ພ້ອມ. ພ້ອມເນາະ. ໂດຍ. ໃນການພ້ອມຂອງນ້ອງນີ້ ທາງເອື້ອຍຈະຂໍອະນຸຍາດຖາມເນາະນ້ອງຫຼ້າເນາະ. ໂດຍ. ພ້ອມແບບສ້າງຄອບຄົວເລີຍບໍ່ ຫຼືວ່າຫາແຄ່ຄົນໂອ້ ຢາກໂອ້ລົມຜູ້ບ່າວທາງໃດ? ຕ່າງປະເທດ. ຕ່າງປະເທດເນາະ. ໂດຍ. ໂອ້ ໄທກໍໄດ້. ຢູ່ໄທ ຫຼືວ່າຢູ່ຕ່າງປະເທດກໍໄດ້ເບິດ. ໂອເຄເນາະທຸກຄົນເນາະ ເປີດພາບມາມື້ນີ້ກໍຢູ່ພ້ອມສາວໂສດເນາະ ມື້ນີ້ເນາະ ມາພົບພໍ້ກັນຕອນແລງໆ ທຸກຄົນເອີຍ. ກ່ອນອື່ນກໍຊິຂໍທັກທາຍທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີທາງຜູ້ສາວໂສດເນາະ. ກ່ອນອື່ນທາງເອື້ອຍຊິຂໍອະນຸຍາດຖາມຊື່ນ້ອງຫຼ້າ ມີຊື່ວ່າແນວໃດ? ຊື່ລອຍ. ສາວລອຍ. ໂດຍ. ອາຍຸຈັກປີ? 22. 22 ປີ. ໂອ້ ອາຍຸ 22 ປີ ທີ່ຜ່ານມາເຄີຍໂອ້ລົມຜູ້ບ່າວບໍ່? ແບບໃດຜູ້ບ່າວ? ແບບວ່າ ຕ່າງປະເທດບໍ່? ບໍ່ ແບບລົມຜູ້ບ່າວທົ່ວໄປນະນ້ອງຫຼ້າ. ກະລົມ. ເຄີຍລົມຢູ່ເນາະ. ໂດຍ. ແຕ່ວ່າແບບເຄີຍສ້າງຄອບຄົວບໍ່? ເຄີຍ. ໂອ້ ຄືນ້ອງນີ້ເຄີຍສ້າງຄອບຄົວມາແລ້ວ. ໂດຍ. ເລີກລາກັນດົນແລ້ວ? ກະດົນແລ້ວ. ຈັກປີນ້ອງຫຼ້າ? ໄດ້ເປັນປີແຫຼະ. ມີລູກນຳກັນບໍ່? ມີ. ຈັກຄົນ? ຄົນດຽວ. ຄົນດຽວເນາະ. ໂດຍ. ໂອ້ ຕອນນີ້ລູກນີ້ຢູ່ນຳໃຜ? ຢູ່ນຳເຮົາ. ໂອ້ ຢູ່ນຳນ້ອງເອງເນາະ. ໂດຍ. ໂອ້ ລູກໄດ້ຈັກປີແລ້ວນ້ອງຫຼ້າ? 2 ປີປາຍ. 2 ປີປາຍ. ໂອ້ ໂດຍ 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 ກໍເລີກລາກັນໄດ້ປີປາຍແລ້ວເນາະ. ໂດຍ. ໂສດມາຕັ້ງແຕ່ກີ້ເລີຍ. ໂດຍ. ກໍຖືວ່າເປັນໂສດມານີ້ກໍປີປາຍແລ້ວເນາະ. ໂດຍ. ແບບທີ່ຜ່ານມາແບບເຄີຍແບບມີຜູ້ບ່າວມາແຊວມາຫຍອກຢູ່ບໍ່? ມີຢູ່. ບໍ່ຖືກໃຈບໍ່? ໂດຍ. ໂດຍ ໂດຍ ມື້ນີ້ກໍຖືວ່າພ້ອມບໍ່ໃນການທີ່ວ່າຊິອອກມາເປີດໃຈໃໝ່ນີ້? ພ້ອມ. ພ້ອມເນາະ. ໂດຍ. ໃນການພ້ອມຂອງນ້ອງນີ້ ທາງເອື້ອຍຈະຂໍອະນຸຍາດຖາມເນາະນ້ອງຫຼ້າເນາະ. ໂດຍ. ພ້ອມແບບສ້າງຄອບຄົວເລີຍບໍ່ ຫຼືວ່າຫາແຄ່ຄົນໂອ້ຄົນລົມໄປກ່ອນ? ຍັງບໍ່ທັນສ້າງ. ໂອ້. ລົມກັນກ່ອນ. ລົມໄປກ່ອນເນາະ. ໂດຍ. ຄັນວ່າຖືກໃຈຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ແລະຄືທາງນ້ອງອອກມາເປີດໃຈມື້ນີ້ກໍເປັນຄັ້ງແລກບໍ່? ໂດຍ. ໂອ້ ຢາກໂອ້ລົມຜູ້ບ່າວທາງໃດ? ຕ່າງປະເທດ. ຕ່າງປະເທດເນາະ. ໂດຍ. ໂອ້. ໄທກໍໄດ້. ຢູ່ໄທ ຫຼືວ່າຢູ່ຕ່າງປະເທດກໍໄດ້ເບິດ. ໂດຍ. ເອີ ບາດນີ້ອາຍຸຂອງເພິ່ນເດ? ແລ້ວແຕ່ ບໍ່ວ່າປານໃດ. ແລ້ວແບບເບິ່ງແຍງເຮົາໄດ້ນະ. ໂດຍ. ອາຍຸນີ້ແລ້ວແຕ່. ໂດຍ. ຊິໜ້ອຍຊິຫຼາຍ ຂໍແຄ່ວ່າເບິ່ງແຍງນ້ອງໄດ້. ໂດຍ. ແລະຄອບຄົວເນາະ. ໂດຍ. ໂອ້ ໂອ້ ແຕ່ທາງນ້ອງນີ້ແບບຕ້ອງໄດ້ຈຳກັດບໍ່ວ່າຕ້ອງເປັນຄົນຫຼໍ່ ລວຍ? ກະບໍ່ໄດ້ຈຳກັດ ເພາະແຕ່ວ່າເຮົາເວົ້າເຂົ້າໃຈກັນ. ລົມເຂົ້າໃຈກັນກໍຖືວ່າໂອເຄເນາະ. ໂອ້ ໂດຍ ໂດຍ ແບບຮູບຮ່າງໜ້າຕາເພິ່ນເດນ້ອງຫຼ້າ ມັກຄົນແບບຄົນຈ່ອຍ ຄົນຕຸ້ຍ ຄົນອວບແບບນີ້ຫັ້ນນະ? ຄົນຈ່ອຍ ແບບຫຸ່ນທຳມະດາແຫຼະ. ຜູ້ດີງາມເນາະ. ໂດຍ. ເອີ ໂດຍ ໂດຍ ແບບນິໄສໃຈຄໍຂອງເພິ່ນເດຊະ ນ້ອງມັກຜູ້ຊາຍແບບໃດ? ໃຈດີ ແບບວ່າເອົາໃຈໃສ່ເຮົາແຫຼະ. ໂດຍ ສ່ຳນີ້ເນາະ. ໂດຍ. ແບບຄົນແບບຢ່າງເຊັ່ນແບບເພິ່ນກິນເບຍ ກິນເຫຼົ້າ ສູບຢາແບບນີ້ຫັ້ນເດ? ບໍ່ປານໃດ ບໍ່ມັກປານໃດ. ບໍ່ມັກເນາະ. ໂດຍ. ໂອ້ ຄືໃນກໍລະນີນີ້ນະ ບໍ່ມັກເນາະນ້ອງຫຼ້າເນາະ. ໂດຍ. ຄັນແບບດົນໆກິນເທື່ອກໍບໍ່ໄດ້ບໍ່? ໄດ້ຢູ່ ແຕ່ວ່າກິນຕະຫຼອດກໍບໍ່ໄດ້. ກິນທຸກມື້ທຸກວັນກໍບໍ່ໄດ້ເນາະ. ໂດຍ. ໂອ້ ດົນໆ ຫຼືວ່າສັງສັນ ມີວຽກມີງານເນາະ. ໂດຍ. ໂດຍ ໂດຍ ຄືທາງນ້ອງລອຍນີ້ມັກຜູ້ບ່າວເຮັດອາຊີບຫຍັງນ້ອງຫຼ້າ ເຮັດວຽກໜ້າທີ່ການງານເພິ່ນນີ້ນະ? ຍັງເວົ້າບໍ່ໄດ້ ແລ້ວແຕ່ເນາະ. ໂດຍ. ຕ້ອງເບິ່ງຄວາມເປັນຈິງເນາະ. ໂດຍ. ວ່າເພິ່ນນີ້ຊິເຮັດວຽກເຮັດງານຫຍັງເນາະ. ໂດຍ. ຄືຢ່າງເຊັ່ນນີ້ເນາະ FC ເອື້ອຍເພິ່ນກໍມີແບບວ່າ ບາງຄົນກໍເຮັດໄຮ່ເຮັດນາ ເຮັດສວນແບບນີ້ຫັ້ນເດ ມີສິດຈີບນ້ອງບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ມາໂອ້ມາລົມເບິ່ງ. ໂດຍ. ມັກບໍ່ມັກກໍບໍ່ໃຫ້ວ່າກັນເນາະ. ໂດຍ. ເອີ ໂດຍ ໂດຍ ທາງເອື້ອຍກໍຊິຂໍອະນຸຍາດຖາມວ່າ ແບບໃນຄອບຄົວຂອງນ້ອງນີ້ນະ ຖານະຄອບຄົວນີ້ເປັນແນວໃດນ້ອງຫຼ້າ? ແບບຮັ່ງມີລ່ຳລວຍບໍ່ ຫຼືວ່າທຸກຍາກ? ທຳມະດາ. ພໍຢູ່ພໍກິນເນາະ. ແມ່ນ. ໂອ້ ປັດຈຸບັນນີ້ນ້ອງອາໄສຢູ່ກັບໃຜ? ຢູ່ກັບແມ່. ແມ່. ໂອ້ ພໍ່ເດ້ນ້ອງລະ? ພໍ່ນະໄດ້ຢ່າກັບແມ່. ເລີກລາກັນແລ້ວ. ໂດຍ. ໂອ້ ປັດຈຸບັນນີ້ນ້ອງອາໄສຢູ່ກັບແມ່. ໂດຍ. ກັບລູກຫັ້ນ. ແມ່ນ. ໂດຍ ຄັນແບບໃນກໍລະນີທີ່ແບບວ່າເພິ່ນເນາະນ້ອງລະ ເພິ່ນຢາກໄດ້ເຈົ້າໄປຢູ່ນຳແບບນີ້ຫັ້ນນະ ຊິໄປນຳໄດ້ບໍ່? ໜ້າຈະບໍ່ໄດ້ ເພາະວ່າບໍ່ມີຄົນຢູ່ນຳແມ່. ຄັນວ່ານ້ອງໄປກໍຊິບໍ່ມີໃຜຢູ່ນຳແມ່ເນາະ. ແມ່ນ. ໂອ້ ຕ້ອງແບບເອົາຄົນທີ່ແບບວ່າພ້ອມຊິມາຢູ່ນຳເຮົາ ຫຼືວ່າໄປມາຫາສູ່ກັນໄດ້ເນາະ. ໂດຍ. ໂດຍ ສົມມຸດວ່າເພິ່ນເນາະ ຢາກມາຫານ້ອງນີ້ນະ ມາເບິ່ງຄອບຄົວເຮືອນຊານ ມາເບິ່ງຄວາມເປັນຈິງແບບນີ້ນະ ໄດ້ບໍ່? ໄດ້. ໄດ້ເນາະ. ໂອ້ ຖ້າເກີດວ່າຄຸຍກັນແລ້ວເນາະ ສຽງລົດທຸກຄົນເດີ ເພາະວ່າຢູ່ແຄມທາງ. ສົມມຸດວ່າຄຸຍກັນແລ້ວເນາະ ເພິ່ນຊວນໄປທ່ຽວຝັ່ງໄທນີ້ໄປບໍ່? ກະໄປໄດ້ຢູ່. ໄປໄດ້ຢູ່ເນາະ. ໂດຍ. ໂອ້ ມີແບບຕອນນີ້ມີບັດມີຫຍັງແລ້ວບໍ່? ຍັງບໍ່ມີ. ກ່ອນຊິໄປກໍຕ້ອງມີບັດມີຫຍັງກ່ອນແຫຼະເນາະ. ໂດຍ. ໂດຍ ຊ່ວງນີ້ຍັງບໍ່ທັນໄດ້ດຳໄຮ່ດຳນາບໍ່? ຍັງ. ກ້າຍັງບໍ່ຍາວ. ໂອ້ ຖ້າກ້າຢູ່. ໂດຍ. ອີກດົນບໍ່? ກະປະມານຍັງທິດປາຍນີ້ແຫຼະ. ທິດປາຍກໍໄດ້ດຳແລ້ວ. ແມ່ນ. ໂອ້ ພໍດີເລີຍເອົາຜູ້ບ່າວມາດຳນາຊ່ອຍ. ຜູ້ບ່າວຊິດຳໄດ້ບໍ່? ໂດຍ ຄັນສົມມຸດແບບຄຸຍຜູ້ບ່າວທາງໄກແບບນີ້ນ້ອງລະ. ໂດຍ. ນ້ອງນີ້ຕ້ອງແບບໃຫ້ເພິ່ນເຮັດແບບໃດ ຈັ່ງຊິແບບນ້ອງຊິເຊື່ອໃຈເພິ່ນ ແລ້ວກໍຈັ່ງຊິຄົບຫາເປັນຊູ້ເປັນແຟນແບບນີ້ຫັ້ນນະ? ກະ ແນວໃດດູແລເຮົາໄດ້. ໂດຍ. ເບິ່ງແຍງເຮົາໄດ້ຫັ້ນແຫຼະ. ໂດຍ ຈິງໃຈ ຊື່ສັດ. ໂດຍ. ທັງຕໍ່ໜ້າ ແລະ ລັບຫຼັງເນາະ. ໂດຍ. ໂອ້ ບໍ່ແບບບໍ່ນອກລູກນອກທາງ ຫຼືວ່າບໍ່ເຈົ້າຊູ້ເນາະ. ໂດຍ. ຫຼືວ່າມັກຄົນເຈົ້າຊູ້ ມັກຢູ່ບໍ່? ໂດຍ ກະແຊວນ້ອງເພິ່ນເດ ກະຄືບໍ່ມີໃຜດອກຊິວ່າຊິມັກຜູ້ຊາຍເຈົ້າຊູ້ເນາະ. ແມ່ນ. ຄັນວ່າໃນກໍລະນີທີ່ແບບວ່າເຮົາຢູ່ໄກກັນເນາະ. ໂດຍ. ກະຕ້ອງແບບມີຄວາມຈິງໃຈຕໍ່ກັນເນາະນ້ອງຫຼ້າເນາະ. ແມ່ນ. ໂອ້ ແບບໄປໃສມາໃສແບບນີ້ເດ້ ຕ້ອງບອກກັນແມ່ນບໍ່? ແມ່ນ ຕ້ອງບອກ. ໂດຍ ຊິໄດ້ມີຄວາມໄວ້ເນື້ອເຊື່ອໃຈກັນເນາະ. ໂດຍ. ໂດຍ ແບບຢ່າງເຊັ່ນແບບທາງ FC ເອື້ອຍນີ້ເພິ່ນຄ່ອນຂ້າງວ່າເປັນພໍ່ຮ້າງພໍ່ໝ້າຍຫຼາຍນ້ອງຫຼ້າ ຄືທາງນ້ອງນີ້ຊິໂອເຄຢູ່ບໍ່? ກະໂອເຄຢູ່. ໂອເຄເນາະ. ໂດຍ. ໂດຍ ແບບອາຍຸເພິ່ນກະຄ່ອນຂ້າງວ່າຫຼາຍຢູ່ເດ້ນ້ອງຫຼ້າເອີຍ 50-60 ແບບນີ້ຫັ້ນນະ. ກະໄດ້ ກະວ່າດູແລເຮົາໄດ້. ຫຼັກໆກະຄືຂໍແຄ່ຄວາມດູແລເນາະ. ໂດຍ. ໂອ້ ດູແລທົ່ວເຖິງກະຖືວ່າຄົບຫາໄດ້ເນາະ. ໂດຍ. ແລະ ສົມມຸດວ່າເນາະ ໂອ້ລົມກັນເນາະນ້ອງຫຼ້າເນາະ ຄືທາງນ້ອງນີ້ຊິລົມປະມານຈັກເດືອນ ຈັ່ງຊິຕັດສິນໃຈແບບຄົບຫາເປັນຊູ້ເປັນແຟນ ເປີດເຜີຍແບບນີ້ຫັ້ນນະ? ເດືອນ. ເດືອນໜຶ່ງ. ໂດຍ. ໂອ້ ຖືວ່າເວລານີ້ບໍ່ສັ້ນ ແລ້ວກະບໍ່ໄວເນາະ. ໂດຍ. ຄືຢູ່ກາງໆ ເດືອນໜຶ່ງນີ້ກະຖືວ່າຮູ້ຈັກນິໄສກັນແລ້ວເນາະ. ມັກຄົນໃຈຮ້ອນໃຈເຢັນນ້ອງຫຼ້າ? ໃຈເຢັນ. ໃຈເຢັນເນາະ. ໂດຍ. ຄືທາງນ້ອງເອງນີ້ໃຈຮ້ອນໃຈເຢັນ? ໃຈຮ້ອນ. ໂດຍ ຄັນຊັ້ນຄົນທີ່ຊິເຂົ້າມາໂອ້ມາລົມນີ້ຕ້ອງໃຈເຢັນ ໃຈດີເນາະ. ໂດຍ ວ່າມື້ນີ້ກະຖືວ່າມາເປັນຄັ້ງແລກ ແລ້ວກະຄືທາງນ້ອງນີ້ມື້ທຳອິດເລີຍເນາະ ທີ່ວ່າອອກມາເປີດໃຈເນາະ. ແມ່ນ. ໂອ້ ມີຊ່ອງທາງຕິດຕໍ່ໃຫ້ບໍ່? ມີ. ມີຫຍັງແດ່ນ້ອງຫຼ້າ? ມີລາຍ ແອັບ. ໂອ້ ມີລາຍ ມີແອັບເນາະ. ໂດຍ. ໂອ້ ແຈ້ງໄດ້ເບິດທັງສອງຊ່ອງທາງ. ຄືນ້ອງນີ້ວ່າງຄຸຍໂທລະສັບປະມານຈັກໂມງ? ກາງແລງ ແບບຄັນກາງເວັນເຮົາໄດ້ເຮັດວຽກ. ນ້ອງເຮັດວຽກຫຍັງ? ເບິ່ງລູກເບິ່ງຫຼານເຮືອນ. ໂດຍ ກໍຕ້ອງເປັນຕອນແລງເນາະ ຕອນລູກນອນເນາະ. ໂດຍ ອັນນີ້ກໍຄືເວລາໂອ້ລົມກັບຜູ້ບ່າວໄດ້ເນາະ. ໂດຍ. ນອກຈາກນັ້ນກໍ ກໍຄືເອົາລູກເອົາຫຼານ. ໂດຍ. ໂອ້ ໂດຍ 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 ຄືແບບທາງນ້ອງນີ້ເຄີຍໄປເຮັດວຽກຢູ່ໄທຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂດຍ. ທີ່ຜ່ານມາເດຊະນ້ອງຫຼ້າ ນ້ອງໄປເຮັດວຽກແຖວໃດຊະ? ເຮັດວຽກຢູ່ສະຫວັນ ເຄີຍໄປແຕ່ຢູ່ສະຫວັນ. ເຄີຍໄປແຕ່ຢູ່ສະຫວັນເນາະ. ໂດຍ. ໂອ້ ຢາກໄປຢູ່ບໍ່ ເຮັດວຽກຢູ່ໄທນີ້? ກໍຢາກໄປ ແຕ່ວ່າກໍຄືຊິບໍ່ມີສິດໄດ້ໄປ ບໍ່ມີຄົນຢູ່ເຮືອນ. ໂອ້ ຄືແບບເວົ້າງ່າຍໆ ຄືອອກຈາກເຮືອນແທບຊິບໍ່ໄດ້ເນາະ. ແມ່ນ. ທາງແມ່ເພິ່ນມີອາຍຸຈັກປີນ້ອງຫຼ້າ? 50 ປາຍ. ໂອ້ ເພິ່ນກໍມີອາຍຸແລ້ວເນາະ. ໂດຍ. ຄັນຊິໄປກໍຫ່ວງເດ້ເນາະ ທາງລູກ. ແມ່ນ. ແມ່ກໍອາຍຸຫຼາຍແລ້ວ. ໂດຍ ໂດຍ ຄັນໄປທ່ຽວນີ້ໄປໄດ້ເນາະ. ໂດຍ. ໂດຍ ໂດຍ ແຕ່ລະປີນີ້ເຂົ້ານ້ຳຊຳປາກຸ້ມຢູ່ກຸ້ມກິນບໍ່? ກະບໍ່ກຸ້ມ. ປີໜຶ່ງໄດ້ປະມານຈັກສອບນ້ອງຫຼ້າ? 30-40. 30-40 ບໍ່? ໂດຍ. ໂອ້ ໂດຍ ໂດຍ ແລ້ວແຕ່ ແລ້ວແຕ່ບາງປີ. ໂດຍ. ປີໃດງາມກໍໄດ້ຫຼາຍ ປີໃດບໍ່ງາມກໍໄດ້ໜ້ອຍ. ໂດຍ ໂດຍ ຜູ້ຈົບຜູ້ງາມແບບນ້ອງເນາະ ຜູ້ບ່າວນີ້ອາຍຸໜ້ອຍອາຍຸຫຼາຍກໍບໍ່ຕິ. ເລື່ອງເບິ່ງແຍງເຮົາໄດ້ ດູແລເຮົາໄດ້. ເນັ້ນສ່ຳນີ້ເນາະນ້ອງຫຼ້າເນາະ. ໂດຍ. ໂອ້ ໂດຍ ໂດຍ ກໍຫວັງວ່າຄືຊິຖືກອົກຖືກໃຈໜຸ່ມໆຫຼາຍຜູ້ຫຼາຍຄົນເນາະ. ກໍຄືຊິບໍ່ຍາກເນາະນ້ອງຫຼ້າເນາະ ຄົນທີ່ຊິເຂົ້າມາໂອ້ລົມນ້ອງນີ້. ໂດຍ. ດູແລໄດ້ ເທກແຄເນາະ. ໂດຍ. ສ່ຳນີ້ກໍຖືວ່າໂອເຄເນາະ. ໂດຍ. ແລ້ວຄືທາງນ້ອງນີ້ຕອນນີ້ອາຍຸ 22 ບໍ່? ໂດຍ. ແລະຄິດວ່າອາຍຸປະມານເທົ່າໃດຈັ່ງຊິສ້າງຄອບຄົວອີກເທື່ອໜຶ່ງ? ກະປະມານ 25 26 ພຸ້ນແຫຼະ. 25 26 ເອົາ ສົມມຸດວ່າທາງໜຸ່ມໆເພິ່ນຖ້າບໍ່ໄດ້ເດ້ນ້ອງຫຼ້າ ຄືແບບ ອ້າວ ຄືຊິດົນແທ້ ອ້າຍກໍມີອາຍຸແລ້ວຫັ້ນເດ້ ແບບປີສອງ ແບບອາຍຸ 23 24 ແບບນີ້ແຫຼະ. ຄັນເລື່ອງແບບນີ້ກໍຕ້ອງໄດ້ລົມກັນກ່ອນ. ບາງທີອາດຊິບໍ່ຮອດກໍມີເນາະ. ໂດຍ. ຖ້າເຮົາລົມເຂົ້າໃຈກັນເນາະ. ໂດຍ. ໂດຍ ຄືທາງເອື້ອຍຊິຂໍອະນຸຍາດຖາມເນາະນ້ອງຫຼ້າເນາະ. ຄືທາງ FC ເອື້ອຍນີ້ເນາະ ຕອນນີ້ເພິ່ນກໍຫາຄົນໂອ້ຄົນລົມ ຫຼືວ່າຫາເມຍໃນອະນາຄົດກໍວ່າໄດ້ເນາະ. ໂດຍ. ແລະເພິ່ນຊິມາທ່ຽວລາວນີ້ປະມານອີກ 2 ເດືອນນ້ອງຫຼ້າ. ຄືສົມມຸດວ່ານ້ອງນີ້ຄຸຍກັບເພິ່ນຕັ້ງແຕ່ມື້ນີ້ຈົນໄປເຖິງຂັ້ນ 2 ເດືອນເນາະ ເພິ່ນມານີ້ ມາເຫັນຕົວຈິງກັນ ໂອ້ລົມກັນແລ້ວເນາະ. ໂດຍ. ແລະເພິ່ນຢາກໝັ້ນຢາກໝາຍໄວ້ແບບນີ້ເດ້ນ້ອງຫຼ້າ ໄດ້ບໍ່? ກະໄດ້ຢູ່. ໄດ້ຢູ່ເນາະ. ໂດຍ. ໂອ້ ແບບໝັ້ນໝາຍອີ່ຫຍັງແລ້ວ ແລ້ວເພິ່ນກໍກັບໄປເຮັດວຽກເຮັດງານຂອງເພິ່ນແບບນີ້ເດ້ ກໍຄືໄດ້ເນາະ. ໂດຍ. ເວລາ 2 ເດືອນ ຖ້າວ່າເພິ່ນພິສູດໃຫ້ເຮົາເຫັນເນາະ. ໂດຍ. ວ່າເພິ່ນສາມາດຊັບພອດເຮົາ ດູແລເຮົາໄດ້ເນາະ. ໂດຍ. ກໍຖືວ່າຄັນມາແລ້ວໝັ້ນໝາຍໄວ້ກໍຄືໄດ້ເນາະ. ໂດຍ. ບັດນີ້ຄ່າສິນສອດຢູ່ບ້ານນ້ອງເດ້ ປະມານເທົ່າໃດ? ປະມານເປັນເງິນບາດບໍ? ໂດຍ ເງິນບາດເງິນກີບກໍໄດ້ນ້ອງຫຼ້າ. ກະແສນບໍ? ປະມານແສນ ແສນບາດບໍ? ມີຄຳບໍ? ມີ. ຄຳຈັກບາດ? ຄຳ 2 ບາດ. ຄຳ 2 ບາດ. ໂດຍ. ເງິນ 100,000 ຄຳ 2 ບາດ. ມີງົວບໍ່ນ້ອງຫຼ້າ? ມີ. ງົວຈັກໂຕ? ງົວສອງໂຕ. ງົວສອງໂຕເນາະ. ໂດຍ. ອັນນີ້ກໍຊິຖາມຄ່າວໆເນາະ ເພື່ອວ່າ FC ເອື້ອຍເພິ່ນ ຈັ່ງໃດເພິ່ນກໍຕ້ອງໄດ້ເບິ່ງຄລິບນີ້ຢູ່ແລ້ວເນາະ. ໂດຍ. ລອງພິຈາລະນາເບິ່ງ ຄັນສົມມຸດວ່າເພິ່ນຕໍ່ລອງລົງມາເດ້ນ້ອງຫຼ້າ ຈັກ 100,000 ຄຳ 1 ບາດແບບນີ້ເດ້? ກະໄດ້. ໄດ້ເນາະ. ຕ້ອງລົມກັນ. ລົມກັນກ່ອນເນາະ. ໂດຍ. ໂດຍ ເພື່ອຖືກໃຈກັນເນາະ. ໂດຍ ແຕ່ເພິ່ນນີ້ກໍຄືແບບ ນ້ອງບໍ່ໄດ້ເລືອກໜ້າຕາຫຸ່ນຮອຍເພິ່ນລະວ່າ? ບໍ່. ເພິ່ນເປັນຄົນອວບໆ. ໄດ້ຢູ່. ໄດ້ຢູ່ເນາະ. ໂດຍ. ເວລາກອດຈັ່ງອຸ່ນວະ. ໂດຍ ໂດຍ. ຄືແບບ ຄືນ້ອງອອກມາຂ້າງນອກແບບນີ້ນະ ແມ່ບໍ່ເອົາດຸ? ແມ່. ແລ້ວກໍຫຼານເບິ່ງ. ໂດຍ ໂດຍ ໂດຍ. ຄືແບບນ້ອງກັບທາງອະດີດເກົ່ານີ້ນະ ຢ່າຮ້າງກັນເປັນທີ່ຮຽບຮ້ອຍເນາະ. ໂດຍ. ສົມມຸດວ່ານ້ອງມີຄອບຄົວໃໝ່ກໍບໍ່ມີການຫຶງຫວງລະວ່າ? ບໍ່ມີ. ບໍ່ມີເນາະ. ໂດຍ. ໂດຍ ກໍຖືວ່າຈົບກັນເປັນທີ່ຮຽບຮ້ອຍເນາະ. ຄັນວ່າຄົນໃໝ່ຊິເຂົ້າມາ ກໍຖືວ່າໄວ້ເນື້ອເຊື່ອໃຈໄດ້ເນາະ ກັບຄົນເກົ່າເນາະ ບໍ່ກັບໄປແນ່ນອນແມ່ນບໍ່? ບໍ່. ໂດຍ ມີແຕ່ວ່າຊິເປີດໂອກາດໃຫ້ຄົນໃໝ່ເນາະ. ໂດຍ. ໂດຍ ຈັ່ງໃດກໍທາງເອື້ອຍກໍຖາມຂໍ້ມູນຂອງນ້ອງ ກໍຖືວ່າຄ່ອນຂ້າງວ່າດົນເຕີບເນາະ. ສ່ວນຄຳໃດທີ່ວ່າທາງເອື້ອຍບໍ່ໄດ້ຖາມ ກໍປ່ອຍໃຫ້ທາງໜຸ່ມໆເພິ່ນເຂົ້າມາຖາມເອົາເອງເນາະ. ໂອ້ລົມກັນເບິ່ງ. ຈັ່ງໃດກໍທາງເອື້ອຍກໍຊິໄດ້ເອົາທາງຕິດຕໍ່ ເອົາລາຍກັບແອັບເນາະ ມາແຈກໃຫ້ທາງໜຸ່ມໆເພິ່ນ ໄວ້ໃຫ້ນ້ອງສຶກສາເບິ່ງໃຈກັນເອົາເອງເນາະ. ໂດຍ. ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ ສະບາຍດີ.